ສານປະຊາຊົນສູງສຸດຈັດພິທີປາຖະກະຖາວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ, ວັນຍຶດອຳນາດຄົບຮອບ 81 ປີ ແລະ ສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ເພື່ອສ້າງຄວາມຮັບຮູ້ເຂົ້າໃຈຕໍ່ມູນເຊື້ອການຕໍ່ສູ້ອັນພິລະອາດຫານ, ການຕໍ່ສູ້ກູ້ຊາດຈົນໄດ້ຮັບໄຊຊະນະ. ພິທີປາຖະກະຖາໄດ້ຈັດຂຶ້ນໃນວັນທີ 26 ສິງຫາ 2026 ທີ່ສານປະຊາຊົນສູງສຸດ, ໂດຍການເຂົ້າຮ່ວມ ແລະ ປາຖະກະຖາໂດຍ ທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດ, ພ້ອມດ້ວຍຮອງປະທານສານປະຊາຊົນສູງສຸດ, ບັນດາກົມ, ບັນດາຄະນະສານ, ພະນັກງານລັດຖະກອນອ້ອມຂ້າງສານປະຊາຊົນສູງສຸດເຂົ້າຮ່ວມຮັບຟັງ. ທ່ານ ໄພວີ ສີບົວລິພາ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາກ່ຽວກັບວັນຍຶດອຳນາດຄົບຮອບ 81 ປີ, ວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ. ທັງສອງວັນດັ່ງກ່າວ ແມ່ນໝາກຜົນແຫ່ງການຕໍ່ສູ້ປະຕິວັດອັນຍືດເຍື້ອຍາວນານຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງແມ່ນຜົນທີ່ເກີດຈາກຄວາມກ້າຫານປະດິດສ້າງແຫ່ງການນຳໃຊ້ສາມບາດຄ້ອນຍຸດທະສາດເພື່ອຍຶດອຳນາດການປົກຄອງໃນທົ່ວປະເທດແບບບົວບໍ່ຊ້ຳນ້ຳບໍ່ຂຸ່ນ. ໄຊຊະນະຂອງແນວທາງປະຕິວັດອັນຖືກຕ້ອງ ແລະ ການນຳພາອັນສະຫຼາດສ່ອງໃສຂອງພັກ ທີ່ຮູ້ໝູນໃຊ້ລັດທິມາກເລນິນເຂົ້າໃນພຶດຕິກຳຕົວຈິງຂອງການປະຕິວັດລາວຢ່າງປະດິດສ້າງ ແມ່ນໄຊຊະນະຂອງກຳລັງແຮງຄວາມສາມັກຄີ, ຈິດໜຶ່ງໃຈດຽວຂອງປວງຊົນທັງຊາດ, ຄວາມເປັນອັນໜຶ່ງອັນດຽວຂອງກອງທັບປະຊາຊົນປະຕິວັດລາວ, ແມ່ນໄຊຊະນະແຫ່ງຄວາມສາມັກຄີສຳພັນສູ້ຮົບລະຫວ່າງປະຊາຊົນລາວ, ປະຊາຊົນຫວຽດນາມ ແລະ ປະຊາຊົນກຳປູເຈຍ ທີ່ໄດ້ຄຽງບ່າຄຽງໄຫຼ່ກັນຕ້ານສັດຕູໂຕດຽວກັນ. ຕະຫຼອດໄລຍະການປະຕິວັດປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ, ພ້ອມນັ້ນກໍເປັນໄຊຊະນະຂອງການຊ່ວຍເຫຼືອ, ສະໜັບສະໜູນອັນແຂງແຮງ ແລະ ປະເສີດເລີດລ້ຳຂອງບັນດາປະເທດສັງຄົມນິຍົມອ້າຍນ້ອງ, ເປັນຕົ້ນແມ່ນອະດີດສະຫະພາບໂຊວຽດ, ສາທາລະນະລັດປະຊາຊົນຈີນ ແລະ ຂອງປະຊາຊົນຜູ້ກ້າວໜ້າໃນໂລກ ເພື່ອສືບຕໍ່ເສີມຂະຫຍາຍມູນເຊື້ອ 23 ສິງຫາ ເຂົ້າໃນການພັດທະນາປະເທດຊາດ. ທຸກພາກສ່ວນຕ້ອງໄດ້ຍົກສູງສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ດີ, ຕໍ່ຕ້ານ, ເອົາໃຈໃສ່ ແລະ ສະກັດກັ້ນສິ່ງຫຍໍ້ທໍ້ຕ່າງໆໃນສັງຄົມ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍໃຫ້ມີຄວາມສັກສິດ, ເຊີດຊູນ້ຳໃຈ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງສາຄວາມເຂັ້ມແຂງດ້ວຍຕົນເອງ ເພື່ອພັດທະນາຕົນເອງ, ຄອບຄົວ ແລະ ປະເທດຊາດຫຼຸດພົ້ນອອກຈາກຄວາມຫຍຸ້ງຍາກ. ແລະ ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, 13 ສິງຫາ 1950 ຫາ 13 ສິງຫາ 2026 ແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວເປັນໄລຍະຕໍ່ສູ້ການຮຸກຮານຂອງລັດທິລ່າເມືອງຂຶ້ນ, ຜົນງານອັນເປັນມູນເຊື້ອການເຄື່ອນໄຫວພົ້ນເດັ່ນໃນແຕ່ລະໄລຍະ, ໂດຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະ ແລະ ຍຶດອຳນາດທົ່ວປະເທດ. ທັງນີ້ກໍເພື່ອສຶກສາອົບຮົມການເມືອງແນວຄິດໃຫ້ກັບພະນັກງານພາຍໃນສານປະຊາຊົນໄດ້ຮັບຮູ້ເຖິງມູນເຊື້ອການເຄື່ອນໄຫວທີ່ພົ້ນເດັ່ນໃນແຕ່ລະໄລຍະຂອງວັນປະຫວັດສາດດັ່ງກ່າວ, ເພື່ອໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ບຸກບືນຫ້າວຫັນ, ມີນ້ຳໃຈຮັກຊາດລະບອບໃໝ່, ຮຽນຮູ້ກ່ຽວກັບບົດບາດການນຳພາຂອງພັກ, ສ້າງຄວາມຮັບຮູ້ເຂົ້າໃຈຕໍ່ມູນເຊື້ອໃນການຕໍ່ສູ້ອັນພິລະອາດຫານ, ຕໍ່ສູ້ກູ້ຊາດຈົນໄດ້ຮັບໄຊຊະນະ, ສາມາດຍຶດອຳນາດ ແລະ ປະກາດເອກະລາດໃຫ້ຊາວໂລກໄດ້ຮັບຮູ້, ເພື່ອພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮັ່ງມີ.